ບມາມື້ນີ້ກະຮອດນະຄອນຫຼວງແລ້ວເດີພີ່ນ້ອງເອີຍ ບາດນີ້ ຈົນເດິກເນາະ ພໍດີເກືອບ 2 ໂມງເຊົ້າພີ່ນ້ອງ. ໂຕ ເພື່ອນັ້ນເພື່ອນີ້ ຈອດພັກອີກ ພາຍຸເຂົ້ານຳທາງພີ່ນ້ອງເອີຍ ກໍເລີຍຊ້າແດ່ຈັກໜ່ອຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາຮອດແລ້ວເດີພີ່ນ້ອງເອີຍ ບາດນີ້ ລົດກໍໂລ່ງໂຈ້ງ ຫຼ້າກໍໄຫ້ເລີຍ. ແມ່ນເຈົ້າ ແຕ່ວ່າໃນ GPS ຄືບໍ່ໄດ້ເຂົ້ານີ້ເນາະ. ໂດຍ ໂດຍ ໄປ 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 ພີ່ນ້ອງເອີຍ ຮອດແລ້ວ ຮອດແລ້ວ. ຮັລໂຫຼ ຮອດແລ້ວໄດ໋. ນີ້ບໍ່? ທາງເຂົ້ານີ້ແຫຼະ. ໂອ້ ແຫຼະ ໂອ້ ທາງຫຼັງ. ອຶບ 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 ເອົາ ໂຕນີ້ແຫຼະ ວ່າເຮົາ ອັນນີ້ບໍ່ເຮືອນ ພຸ້ນໂຕໜ້າບໍ່. ລົງມາຂາຍເອົາເດີ ເຮືອນຫຼັງບັກໃຫຍ່ບັກໃຫຍ່ເນາະ. ນັ້ນແຫຼະ ວ່າມີຜູ້ເຝົ້າແລ້ວກໍຫາຄົນມາເຝົ້າ. ເພິ່ນກໍໂຊກດີໄປ ໂຊກດີບໍ່ໄດ້ເຊົາ ໃຫ້ມາເຝົ້າ. ໂດຍ ອ້າວ ພີ່ນ້ອງເອີຍ ຮອດແລ້ວບາດນີ້ ເຖິງແລ້ວ ໄປ ໄປ ຮອດແລ້ວ ຮອດແລ້ວ ພີ່ນ້ອງເອີຍ ໂຕ ຕື່ນແລ້ວບໍ່ບັກຫຼ້າ? ສະບາຍດີ. ສະບາຍດີ. ຮອດຍາມຕື່ນແລ້ວ ຕອນເດິກໆ ໂອ້ຍ ພີ່ນ້ອງເອີຍ ເດັກນ້ອຍ. ອັນນີ້ກໍມາພັກຢູ່ບ້ານ ບ້ານລູກສາວຕູ້ແມ່ເພິ່ນ ເປັນເອື້ອຍນ້ອງບໍ່? ອໍ ເພິ່ນມາເຮັດງານ ມາເຝົ້າບ້ານໃຫ້ເພິ່ນຊີ້ບໍ່? ແມ່ນ. ອໍ ເຝົ້າບ້ານໃຫ້ເພິ່ນ ເຝົ້າເຮືອນເຝົ້າຊານໃຫ້ເພິ່ນ. ບໍ່ມີຄົນເຝົ້າບ້ານຕິ? ແມ່ນ. ອໍ ເຮັດບ້ານກຳລັງບັກໃຫຍ່ບັກເຕ. ຄືຫຼັງນີ້ເປັນເຮືອນຮ້າງຊື່. ອໍ ອັນນີ້ອີກເຈົ້າໜຶ່ງບໍ່? ອັນນີ້ອີກຫຼັງໜຶ່ງບໍ່? ບໍ່ ເຈົ້າດຽວເບິດ. ອໍ ເຂົາອັນໃຫ້ມາເຝົ້າໃຫ້ເດ້. ໂອ້ຍ ພີ່ນ້ອງເອີຍເນາະ. ປະໄວ້ກໍ ຜູ້ມີເຮືອນມີຊານກະຕັ້ງຕົວມີ. ພີ່ນ້ອງ ຮອດແລ້ວ ຮອດແລ້ວ ໄຫ້ເດ້ ຫຼ້ານ້ອຍກໍໄດ້. ເອົາ ພີ່ນ້ອງ ໂອ້ ສະບາຍດີເດີ. ພີ່ນ້ອງເອີຍ ເອົາ ມາກະສຽງກົບສຽງຂຽດຮ້ອງແຊວໆຢູ່. ພໍດີຝົນຕົກມາທາງພາຍຸເຂົ້າ ພີ່ນ້ອງເອີຍ. ດີແຕ່ວ່າໝາກເຫັບບໍ່ຕົກຄືເຮົາເຫັນໃນຂ່າວເນາະ ຊັ້ນລະພໍແຮງ. ໂດຍ ນີ້ກໍຄືຊິໄຄຢູ່ມັ້ງນີ້ ສອງຊັ້ນຢູ່ ຊົນຢູ່ນຳໝູ່ນີ້ແຫຼະ. ໝຸນໄປນຳໝູ່ນີ້ແຫຼະ ຖ້າມັນມາກໍໄດ້ ຄຸບນຳໝູ່ນີ້ແຫຼະອອກ. ໝຸນເຂົ້ານີ້ແຫຼະ ແຂງຢູ່ດອກພີ່ນ້ອງເອີຍເນາະ. ນີ້ ນີ້ ໄດ້ຢູ່ຊ່ຳນີ້. ໂອ້ ໄປ ເອົາເຄື່ອງເຂົ້າໂລດແຫຼະພີ່ນ້ອງເອີຍ ບາດນີ້. ອຶບ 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 ໄປ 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 ພີ່ນ້ອງເອີຍ ຈະເອົາເຄື່ອງເຂົ້າໃຫ້ທາງພໍ່ນ້ອງນ້ອຍເພິ່ນໄປນອນ ພີ່ນ້ອງເອີຍ. ເອົາເຂົ້າສານມາພ້ອມ ແລ້ວກໍ ປາໂທ້ ປຽກບໍ່ລະປະຈັກເນາະ. ເອົາ ໂທ້ ຮອດເວລານອນແລ້ວ. ໂດຍ. ພີ່ນ້ອງເອີຍເນາະ. ໄປ ກໍໄປເບິ່ງເຮືອນ ປາດ ຫຼັງໃຫຍ່ຫຼັງໂຕດີນີ້ ພີ່ນ້ອງເອີຍເນາະ. ໂດຍ ຂອບໃຈ ຂອບໃຈ. ຢູ່ຜູ້ດຽວບໍ່ອັນນີ້? ຢູ່ກັບຄອບຄົວ ຢູ່ກັບຜົວ. ໂອ້ ເອື້ອຍເພິ່ນກໍເປັນຄືກັນແຫຼະ. ຮະ? ເອື້ອຍເພິ່ນກໍເປັນອັນ ແບບນີ້ຄືກັນບໍ່? ແມ່ນແຫຼະ. ພີ່ນ້ອງເອີຍ ໂອ້ ຊ່າງເປັນ. ໄປ ພີ່ນ້ອງເອີຍ ຮຸບເຄື່ອງຮຸບຂອງ ຮຸບເຂົ້າສານມາລຸມພຸມພວະ. ເອົາມາເຂົ້າມາໜຶ້ງມານັ້ນນີ້ແຫຼະ ພີ່ນ້ອງເອີຍ. ເທົ່າ ໄປ ໄປ ໄປ. ໄປ ເບິດລະບໍ່? ໂອເຄ ເດ້ ໂຕນັ້ນເດ້ ປໍດຳມັນເດ້. ເອີເນາະ ແມ່ນ ກະເປົາເຄື່ອງເຈົ້າ. ແມ່ນ ໂຕນັ້ນກະແມ່ນເດ້ ຂອງເຮົາໂຕເປົາດຽວເນຍ ໂດຍ ກະເປົາເຄື່ອງເຈົ້າ. ໄປ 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 ໂອເຄ. ຕົວ ພີ່ນ້ອງເອີຍ ໂອ້ ບ້ານກວ້າງໃຫຍ່ໄພສານດີເນາະ. ມາລຳຕອນກາງດຶກແລ້ວບາດນີ້. ໃຫ້ ຢ່າໄຫ້ເລີຍ ຢ່າໄຫ້ ຢ່າໄຫ້. ໄຫ້ຫຍັງ? ໂອ້ ຄຽດແຮງ ຄຽດແຮງ ຄຽດແຮງ. ໄຫ້ແລ້ວ ພີ່ນ້ອງເອີຍ. ເພິ່ນນອນກັນໝົດ. ປົກກະຕິກໍໄຫ້ແນວນີ້ບໍ່? ແມ່ນ ຊ່ວງປະມານນັ້ນ 2 ໂມງ 3 ໂມງເພິ່ນຊິໄຫ້ ແລ້ວກໍ ແລ້ວກໍນອນ. ພໍດີແລ້ວຊະ. ຖືກຊ່ວງເພິ່ນ ຖືກໂມງເພິ່ນ. ອົດເອົາ ອົດເອົາ ບັກຫຼ້າ ມື້ອື່ນກໍໄປເຈີໝໍແລ້ວ ພີ່ນ້ອງເອີຍເນາະ. ມື້ອື່ນກໍໄປເຈີໝໍແລ້ວ. ມັນຢູ່ຍາກເດ້ພີ່ນ້ອງ ມັນເຈັບບາດເຈັບແຜ ການເດັກນ້ອຍບໍ່ເປັນຫຍັງກໍຍັງໄຫ້. ວ່າຫັ້ນຄືວ່ານັ້ນເນາະ ໂຕຄືວ່າອວບໆຂຶ້ນແລ້ວພີ່ນ້ອງເອີຍ ແຕ່ວ່າມື້ນີ້ກໍຈ່ອຍລົງອີກໜ້ອຍໜຶ່ງ. ເພິ່ນບໍ່ກິນນົມບໍ່ ຫຼືວ່າຈັ່ງໃດ? ຊ່ວງລົງທ້ອງ. ກິນນົມນ້ອຍ. ຈາກນີ້ໄປໂຮງໝໍໄກເຕີບບໍ່? ໄກ. ຈາກນີ້ໄປໂຮງໝໍປະມານນັ້ນນະ ຈັກນາທີກໍລະ ແຕ່ທີ່ໂຮງໝໍ 15 ຫາ 20 ນາທີ. ພີ່ນ້ອງເອີຍ ເພິ່ນນັດຈັກໂມງມື້ອື່ນ ຫຼືວ່າບໍ່ໄດ້ນັດບໍ່ ຫຼືວ່າຕັ້ງແຕ່ເຮົາຈະໄປ? ແຊດຫາທ່ານໝໍ ເພິ່ນບອກວ່າອາການນີ້ຫັ້ນຕ້ອງຮີບມາກວດດ່ວນເພິ່ນ. ມີແຕ່ໄປກໍໄປສຸກເສີນ ແລ້ວກໍເພິ່ນຈະປະສານຫາທ່ານໝໍຜ່າຕັດ. ມີແຕ່ໄປສຸກເສີນເລີຍຕິ? ໂດຍ. ໂດຍ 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 ໃສ່ວິກເດ້. ສາທຸ ຫາຍໃຈຍາກ ມັນຝືດແລ້ວ. ໂດຍ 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 ໄປສຸກເສີນເດີພີ່ນ້ອງເອີຍ. ລູກເຈົ້າກໍເປັນຄືກັນບໍ່? ແມ່ນ ເປັນຄືກັນ. ອໍ ແລ້ວເຊົາແລ້ວບໍ່ຕອນນີ້? ຍັງເປັນ ຍັງໃສ່ຖົງຄືເກົ່າ ຍັງໃສ່ຖົງ. ເພິ່ນໄດ້ 9 ເດືອນແລ້ວ. ແຕ່ຕ້ອງໄດ້ໄປຜ່າອີກຮອບໜຶ່ງຕິ? ປະມານນັ້ນ ໄດ້ 1 ປີ ແລ້ວກໍໄປຜ່າຄືນ. ແຕ່ເພິ່ນຫັ້ນຜ່າຕັດຕອນນັ້ນ ມີແຕ່ອັນນັ້ນ ບາດດຽວ ມັນບໍ່ໄດ້ຄືກໍລະນີແບບຂອງນ້ອງສາວ ລູກນ້ອງສາວ. ເພິ່ນຜ່າຕັດມັນມີສອງໄສ້ ມັນມີສອງສົ້ນນະ. ມັນຈະຮັກສາຍາກເດ້. ພີ່ນ້ອງເອີຍເນາະ ທໍລະມານ ຄືເປັນຄືກັນ ຍັງມາເຈີກັບນ້ອງສາວອີກອະ. ເຈົ້ານະເປັນເອື້ອຍເນາະ? ໂດຍ ເປັນເອື້ອຍ. ເປັນນ້ອງຜູ້ອັນ ເປັນນ້ອງຜູ້ຢູ່ເຮືອນນັ້ນ. ແມ່ນ ຜູ້ທີສອງ. ອໍ ພັດຊອບເປັນທັງເອື້ອຍທັງນ້ອງເນາະ. ແຕ່ວ່າເອື້ອຍເພິ່ນຫັ້ນແບບມີຮູທະວານ ແຕ່ວ່າເພິ່ນລຳໄສ້ເພິ່ນອຸດຕັນ ກໍເລີຍໄດ້ຜ່າຕັດແບບນີ້. ໂດຍ ໂດຍ ໂດຍ. ອັນນີ້ນີ້ເຈົ້າມາແບບເພິ່ນຈ້າງມາເຝົ້າເຮືອນບໍ່? ແມ່ນ ແມ່ນ. ເບິ່ງອັນ ແບບວ່າແຕ່ເກົ່າຫັ້ນ ກ່ອນຊິມາອັນເອົາກັບເພິ່ນຫັ້ນນະ ເພິ່ນກໍເຝົ້າຢູ່ແລ້ວຫັ້ນນະ. ອໍ ແລ້ວເຈົ້າຂອງເພິ່ນຢູ່ໃສ? ອັນໂຕນີ້ເຮົາບໍ່ຮູ້ເລີຍ. ບໍ່ຈັກເລີຍ. ໂດຍ ມີແຕ່ທາງຜົວເພິ່ນ ແບບທາງອ້າຍອີກຄົນໜຶ່ງເພິ່ນຮູ້ຈັກຫັ້ນນະ. ແຕ່ເພິ່ນຂາຍໄດ້ແລ້ວກໍໄດ້ອອກນຳ ບັດນີ້ເພິ່ນກໍເຈົ້າຂາຍຢູ່. ເພິ່ນເຈົ້າຂາຍຢູ່. ໂດຍ ແບບເຮົາມາເຝົ້າຢູ່ຊື່ ຫຼືວ່າເພິ່ນຈ້າງ? ໂຕນີ້ເພິ່ນເຝົ້າຊື່ ແບບຮູ້ຈັກ ແບບອັນ ເອົາ ເວົ້າງ່າຍ ເຮົາມາອາໄສຢູ່ຊື່ເນາະ. ແມ່ນ. ໂອ້ ອໍ ເຝົ້າໃຫ້ເພິ່ນເລີຍ. ແລ້ວບັດໄປເຮັດວຽກເຮັດງານຫຍັງບັດນີ້? ກໍເຮັດຢູ່ແຖວດົງຕະຫຼາດ ຢູ່ແຖວອັນນີ້ ເຮັດວຽກ. ເຮັດກ່ຽວກັບຫຍັງ? ໂຕນີ້ແມ່ນອັນນ່າ ຢູ່ອັນເຊີວິດ ແບບຫຼັງການຂາຍ ຜົວກໍເຮັດວຽກຢູ່ບໍລິສັດ. ຂະໜາດເຮັດວຽກສອງຜົວເມຍ ແບບມີເງິນເດືອນແບບພໍໃຊ້ຈ່າຍ ແບບມາເຈີແບບຊີ້ກະເບິດເລີຍ. ມາເຈີບັດດຽວ. ບໍ່ຕິແຫຼະເນາະ. ພີ່ນ້ອງ ເປັນໜີ້ເປັນສິນ ແຕ່ວ່າຍັງພໍຖູໆໄຖໆໄປໄດ້ ແບບນ້ອງນະ ແຕ່ນ້ອງສາວແບບມາເຈີໜັກກ່ອນອີກ ກະເບິດເລີຍ. ຊ່າງເປັນເນາະ. ເອື້ອຍຫາກໍມາເຈີກັບນ້ອງກໍຈົນຊ່ວຍກັນກໍບໍ່ໄດ້. ພີ່ນ້ອງເອີຍ ອັນນີ້ເອື້ອຍກັບນ້ອງ ຈະເປັນນ້ອງ ເປັນນ້ອງຫຼ້າເນາະ. ພີ່ນ້ອງເອີຍ. ແມ່ນ ເປັນ ອໍ ແຕ່ກ່ອນກໍມາຢູ່ນີ້ບໍ່? ທາງເຈົ້າກໍມາຢູ່ນີ້ແຫຼະ ຕອນຜ່າຕັດນັ້ນກໍຕິ. ຊ່ວຍສົ່ງນ້ຳສົ່ງເຂົ້າ. ຕອນຜ່າຕັດກໍໄດ້ອັນເຄສເອື້ອຍເພິ່ນເປັນຕົວຢ່າງແຫຼະ ຈັ່ງວ່າຂຶ້ນມາໄດ້ທັນ. ຊັ້ນກໍໄດ້ຖິ້ມຄົນລະລະ ເພາະວ່າກ່ອນໜ້າທີ່ອັນເພິ່ນເກີດນະ ກໍມີແບບນີ້ ເກີດມາແລ້ວບໍ່ມີຮູທະວານ. ແຕ່ໝໍກໍແນະນຳວ່າໃຫ້ໄປໄທກັບໄປຫວຽດ. ແຕ່ທາງພໍ່ແມ່ອັນຜູ້ນ້ອຍຜູ້ນັ້ນບັດເຂົາພາເມືອເຮືອນ ເຂົາບໍ່ຮູ້ວ່າເຂົາກົວ ແຕ່ແມ່ຢູ່ໄທກັບຢູ່ຫວຽດ ມັນຄ່າໃຊ້ຈ່າຍມັນສູງ. ມັນກໍຖິ້ມຄົນລະລະ. ແມ່ນ. ມັນກໍໜັກຢູ່ຫັ້ນແຫຼະ ຄືວ່າຫັ້ນແຫຼະ ຄັນໄດ້ຂ້າມໄປພຸ້ນກໍ ມີ FC ກໍແນະນຳບ່າວຕຽງຢູ່ ພີ່ນ້ອງ ວ່າຄືບໍ່ໄປໄທຫັ້ນ ມັນໃກ້ໆໜຶ່ງວ່າຊັ້ນ. ຄືແບບວ່ານ້ອງເພິ່ນນີ້ເຄີຍມາຜ່າຕັດຢູ່ພີ້ແລ້ວ ຄ້າຍໆວ່າມັນມີປະຫວັດຢູ່ພີ້ແລ້ວນະ ກໍມາໃຫ້ເພິ່ນກວດຄືນເບິ່ງບາດ ວ່າຊິເປັນແນວໃດ. ແນວອັນນີ້ຄັນບໍ່ຮູ້ນຳລູກຜູ້ນີ້ກັນແລ້ວແຫຼະ ຫຼານກໍໄດ້. ກໍໄດ້ຖິ້ມຄົນລະລະ. ຜູ້ເອື້ອຍກໍເຂົ້າສາມເທື່ອໂຮງໝໍ. ສາມເທື່ອຈຶ່ງແບບ ຈຶ່ງໄດ້ຂຶ້ນມາແດ່ ທັງຕິດເຊື້ອ ທັງແມ່ນເບິດເລີຍ. ອໍ ຜ່າຕັດມາແລ້ວກໍຕິດເຊື້ອອີກເນາະ. ແມ່ນ ເຂົ້າໂຮງໝໍພໍດີເປັນສາມເທື່ອ ເກືອບ 2 ເດືອນ. ຊິທຳນອງນ້ອງເພິ່ນນີ້ເດ້ເນາະ. ແມ່ນ. ເພາະມັນແບບນີ້ ບາດແບບນີ້ມັນຮັກສາຍາກ. ແມ່ນ ໆ ຊ້ຳບໍ່ໜຳພັດຢູ່ເຮືອນພັດບໍ່ໄດ້ອັນຕິດແພດານ ແຮມຢາກກໍຮ້ອນ. ມັນ ຕາມຈິງມັນຕ້ອງຢູ່ແບບເຢັນໆຫັ້ນນະ ພວກແບບນີ້ນະ ມັນຖ້າຮ້ອນນະແຮ່ງຕິດເຊື້ອງ່າຍ. ຢູ່ແບບຫ້ອງແອຢູ່ນັ້ນນະ ຕອນຄືຊິອັນນັ້ນຮັກສາໄດ້. ຕອນເອື້ອຍເພິ່ນ ອັນນີ້ບໍ່? ໂອ້ ແມ່ນ ຕອນຜ່າຕັດ ແຕ່ເພິ່ນຊິຜ່າ ໃໝ່ໆບໍ່ ອັນນີ້ ຫຼືວ່າ ຕອນນັ້ນໄດ້ເດືອນປາຍ ຕອນຮູ້ອາການເພິ່ນ. ແຕ່ວ່າກໍຍັງໂຕໃຫຍ່ກວ່ານ້ອງເພິ່ນຢູ່ນີ້ເນາະ. ເຮັດດູ ປະມານເດືອນປາຍ ອັນເລີ່ມຜ່າຕັດ ແຕ່ວ່າຮູ້ວ່າເພິ່ນທ້ອງເບັງຜິດປົກກະຕິ ປະມານນັ້ນ 3 ອາທິດ 4 ອາທິດນີ້ແຫຼະ ຜິດປົກກະຕິ ກໍເລີຍພາເພິ່ນໄປອັນຫາໝໍ ໝໍກໍໃຫ້ຕິດຕາມ ແລ້ວກໍຂຶ້ນແຜນຜ່າຕັດເລີຍ. ຜ່າຕັດເທື່ອໜຶ່ງນະແພງບໍ່? ຕອນນັ້ນນັ້ນ ໄຄແຕ່ວ່າເຮົານະມີປະກັນໃຫ້ເພິ່ນ ມີປະກັນ ໃຊ້ປະກັນນຳແມ່ ເຮັດປະກັນສັງຄົມຫັ້ນນະ. ເອົ້າ ເຮົາແມ່ເຮັດໄດ້ກັບລູກໃຊ້ນຳກໍໄດ້ບໍ່? ແມ່ນໆ ແຕ່ວ່າຄັນໄດ້ແບ່ງເບົາໄປ ກໍບາງອັນກໍເຮົາໄດ້ຊື້ເອງແບບຊີ້ນະ ສ່ວນຫຼາຍກໍຄ່າກິນຄ່າຢູ່ ແລ້ວກໍບາງອັນກໍເຮົາໄດ້ຊື້ແບບຢາມັນຈະແພງຫັ້ນນະ. ຄືເພິ່ນຕິດເຊື້ອນີ້ ອັນເຂົ້າໄປເທື່ອຕອນທຳອິດຫັ້ນນະ 21 ມື້ເນາະ ຫຼອດໜຶ່ງແມ່ນ 200,000. ກ່ອງໜຶ່ງໃຊ້ໄດ້ມື້ໜຶ່ງ. ນຳແບບໂຕນັ້ນກໍຫຼາຍ. ໂອ້ ຕິດເຊື້ອຕ້ອງນອນໃສ່ຢາ 11 ມື້ພຸ້ນ. ອັນ 21 ມື້ 21 ມື້ ຊຸດທີສອງແມ່ນ 14 ມື້. ໃສ່ຢາຕ້ານເຊື້ອແບບຊະນິດແຮງ. ພີ່ນ້ອງເອີຍ ນີ້ວ່າແລ້ວຕ້ອງໃສ່ຢາຂ້າເຊື້ອເນາະ ໃຫ້ເຊື້ອມັນດີພຸ້ນແຫຼະ. ພີ່ນ້ອງເອີຍ ເອົາ ໄປລຸ້ນເບິ່ງນຳກັນມື້ອື່ນຫັ້ນແຫຼະ ຈັກຊິແນວໃດເນາະ. ເປັນແນວໃດ ຈັກຊິເພິ່ນວ່າຊິເວົ້າແນວໃດຈັ່ງວ່າ ເພາະວ່າ ມີແຕ່ພາວະນາບໍ່ໃຫ້ເປັນແຮງຫັ້ນແຫຼະ. ກໍຕິດຕາມກັບນ້ອງສາວເພິ່ນຢູ່ວ່າເປັນແນວໃດ ກໍຕິດຕາມນີ້ເດີ ເປັນແນວໃດກໍສົ່ງມາບອກ. ຈັກມື້ແຫຼະ ຕັ້ງແຕ່ເລີ່ມທີ່ວ່ານ້ອງເຫັນປຶບ ມັນເປັນແບບນີ້ເລີຍ? ປະມານໄດ້ອັນ 2 ມື້ ແລ້ວກໍສົ່ງຮູບຂຶ້ນມາຫາເອື້ອຍເລີຍ. ມື້ທຳອິດນະ ມັນເລີ່ມ ກຳລັງເລີ່ມ ແລ້ວກະມື້ທີສອງມາແລ້ວກະຖ່າຍຮູບ ແລ້ວກະມື້ທີສາມກໍໂທຫາອ້າຍຫັ້ນນະ ແລ້ວສົ່ງໄປຫາທ່ານໝໍ ທ່ານໝໍກໍບອກໃຫ້ອັນ ໝໍຜູ້ຜ່າຕັດນີ້ເພິ່ນນີ້ບໍ? ໂດຍ ແມ່ນ. ອໍ ກໍໄຄຢູ່ ຢ້ານມັນອັກເສບ. ແຖມອີກຢ່າງກະຕອນນັ້ນກະມັນບໍ່ມີເງິນແດ່ ກໍໄດ້ໂທຫາອ້າຍຫັ້ນແຫຼະວ່າ ອ້າຍພາຂຶ້ນມານີ້ແຫຼະ. ມັນກໍຄິດບໍ່ເຂົ້າບໍ່ອອກໃນຕອນນັ້ນເນາະ ແມ່ນ ຊິຮຸບເລີຍມັນກໍບໍ່ມີເງິນນະ ພີ່ນ້ອງເອີຍ. ແມ່ນ ມີເງິນ ມີເງິນນັ້ນຕິດບັນຊີມີແຕ່ 200,000 ແລ້ວກໍຕິດໂຕມີແຕ່ 200,000 ເງິນສົດ ແລ້ວກໍຕອນນັ້ນກໍມີແຕ່ເງິນແຕ່ 400,000 ເພິ່ນຊິເອົາຂຶ້ນມາແບບຄ່າລົດມັນກໍບໍ່ພໍ ເນາະ ແລ້ວ ບໍ່ພໍຮອດຄ່າລົດ ບໍ່ຕີແລ ພີ່ນ້ອງ ສາມ ມື້ທີສາມແມ່ນບໍ່? ໂດຍ ໂທຫາ ສາມ ສີ່ ຫ້າ ມື້ນີ້ແຫຼະເນາະ ແລ້ວກໍຫ້າມື້ນີ້ແຫຼະ. ພີ່ນ້ອງ ອື່ນກໍໝໍເພິ່ນເຂົ້າຈັກໂມງປົກກະຕິ? ເຂົ້າການ 8 ໂມງນີ້ບໍ? ໂດຍ ປະມານ 8 ໂມງ 9 ໂມງ 8 9 ໂມງ ຈະໄດ້ປ່ຽນສັນຍານ ແລ້ວເຮົາຕ້ອງໄດ້ໄປ ຖ້າເປັນແບບນີ້ກໍໄປດ່ວນແດ່ ຢ້ານມັນຕິດເຊື້ອ. ຢ້ານມັນລາມ. ໄປກາງຄືນນີ້ ເພິ່ນກໍບໍ່ຢູ່ແລ້ວເນາະ. ແມ່ນໆ ເພິ່ນກໍບໍ່ຢູ່. ເຈົ້າຊິວ່າດ່ວນໄປແລ້ວເດ້ຕອນນີ້. ກໍໄປທີ່ເຄີຍພາເອື້ອຍເພິ່ນໄປ ຄືກໍມີແຕ່ໄປນອນລໍຖ້າທ່ານໝໍ. ໄປ ຫຼືວ່າຊິໄປນອນລໍຖ້າບໍ່ຊະ ຫຼືວ່າຈັ່ງໃດ? ນອນລໍຖ້າກໍຄືເກົ່າ ບໍ່ມີບ່ອນນອນເນາະ. ຢ້ານວ່າກໍມັນຈະມີຢູ່ບາງຫ້ອງບໍ່? ຫຼືວ່າ ຄືຫ້ອງດຽວນີ້ມັນລາຄາມັນຈະຂຶ້ນ. ລາຄາຫ້ອງດຽວນີ້ ແຕ່ກ່ອນຫັ້ນ 150,000 ດຽວນີ້ບໍ່ໝັ້ນໃຈ ປະມານ 250,000 ຫ້ອງທຳມະດາ ປະມານ 250,000 ນີ້ເພິ່ນຂຶ້ນລາຄາ. ມື້ເຊົ້າ 8 ໂມງໄປ ມີແຕ່ອົດເອົາມື້ອື່ນເນາະ. ເຊົ້າໄປ. ຢ້ານວ່າມັນພໍມີແນວອັນນັ້ນໄດ້ກໍໄປ ກໍໄປໂລດແຫຼະ ມັນຈັ່ງ ເຊົ້າຈັ່ງເອົານ້ຳເອົາໃນລະໄປ. ໂຕພະລາພັກບໍ່ໄດ້ເນາະ. ແລ້ວເຂົາເຈົ້າຮູ້ຢູ່ແລ້ວບໍ່? ຮູ້. ໃຄຢູ່ ແຕ່ອີ່ແມ່ ຮູ້ ຕອນພາເພິ່ນຂຶ້ນມາ ໄປກໍໄປຫາບ່ອນ ໄປສຸກເສີນ ແລ້ວເພິ່ນຈະສົ່ງ ຂຽນສົ່ງຂຶ້ນໄປຫ້ອງອັນຢູ່ ICU ຫາທ່ານໝໍຜ່າຕັດ. ຫ້ອງສຸກເສີນ ພະແນກສຸກເສີນ. ແຖວຫໍເຂົ້ານີ້ເດີ. ມີທາງເຂົ້າ ທາງໃຫຍ່ ທາງແຄມຂອງ. ພະແນກສຸກເສີນ. ພີ່ນ້ອງ ກໍມື້ອື່ນພຸ້ນແຫຼະ ຊິຈັ່ງວ່າກັນເນາະ. ມື້ອື່ນຈັ່ງວ່າ. ໄຫ້ຊີ້ບໍ່ແຕ່ເກົ່າກະ? ໄຫ້ຢູ່ ໄຫ້ ແຕ່ວ່າບໍ່ໄດ້ອັນ ເພິ່ນປ່ຽນສະຖານທີ່ ກໍເລີຍຢາກອັນນັ້ນແດ່ຈັກໜ້ອຍ. ແມ່ນ. ເພິ່ນບໍ່ລືມ ກຳລັງນອນແດ່. ແຕ່ວ່າກໍຍາກເດ້ພີ່ນ້ອງເອີຍ ແບບນີ້ກັບເມືອນີ້ ແຕ່ກັບເມືອນີ້ມັນ ເພາະວ່າບ້ານເຮົາມັນກໍຮ້ອນອີ່ຫຼີເດ້. ປ້າ ຕ້ອງຫາແບບ ຕ້ອງໝ່ອງເຢັນໆໜ້ອຍໜຶ່ງນະ ໄຄຢູ່. ຄັນວ່າຢູ່ເຮືອນແບບມີເງິນຕິດຫ້ອງແອຄືເພິ່ນເຂົາຫາ ຍັງວ່າ ອັນນີ້ວ່າ ບໍ່ໄດ້ ເດັກນ້ອຍນີ້ ຮ້ອນຢູ່ຮ້ອນ. ອັນນີ້ມັນພໍໄດ້ສ່ຳນີ້. ໄດ້ອັນລົມກັບທ່ານອັນປ້າໝໍເນາະ ຜູ້ເພິ່ນເຄີຍເຂົ້າເວນຍາມນະ ເພິ່ນກໍວ່າ ຊ່ວງອາກາດຮ້ອນນະ ບາດມັນຈະນານດີ. ແມ່ນ. ບາດຈະນານດີ. ເພາະວ່າຕາມທີ່ວ່າບ່າວຕຽງເຄີຍຄຸຍກັບແພດກັບໝໍມານີ້ ຄົນຕິດເຊື້ອ ຫຼືອີ່ຫຍັງ ພວກເປັນແຜເປັນຫຍັງ ເພິ່ນໃຫ້ຢູ່ໝ່ອງເຢັນໆຫັ້ນນະ. ບວ່າຖ້າມັນຕິດເຊື້ອແລ້ວມັນກໍຊິບໍ່ລາມ ຖ້າຢູ່ໝ່ອງເຢັນໆ ແຕ່ແຮງຮ້ອນແຮງເຊື້ອແຮງລາມໄວ ເພິ່ນວ່າ. ເຮົາເຫັນເພິ່ນນັ້ນແຫຼະວ່າຊິໃຫ້ວາງແຜນຜ່າຕັດເອື້ອຍເພິ່ນ ວ່າຄັນເປັນໄປໄດ້ຢາກໃຫ້ຊ່ວງອາກາດເຢັນໆ ຈຶ່ງໄປຜ່າເພິ່ນ. ຫຼາຍເນາະ. ລາວນອນ ເອົາ ມີແຕ່ຫາພັກຜ່ອນເທົ່ານັ້ນແຫຼະ ສະບືນຈັ່ງວ່າກັນເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ. ທໍລະມານແລ້ວ. ບັດລູກເຈົ້າບໍ່ເຖິງບໍ່ໄດ້ ຊິໄປຜ່າຕັດອີກ? ອັນວ່າຂຶ້ນແຜນວ່າປະມານຊ່ວງເດືອນ 6 ເດືອນ 7 ວ່າ ແຕ່ວ່າທ່ານໝໍເພິ່ນນັ້ນ ຜູ້ເພິ່ນເຄີຍອັນຍາມຫັ້ນນະວ່າ ຄັນເປັນໄປໄດ້ຊ່ວງອາກາດເຢັນໆ ກໍອາດຊິໄປພາເພິ່ນໄປກວດເບິ່ງກ່ອນ. ອາກາດເຢັນກໍມັນກໍກ່ຽວເຂົ້າພຸ້ນແຫຼະເນາະ. ແມ່ນ ເດືອນ 12 ພຸ້ນແຫຼະ. ຊິໄດ້ກູ້ໜີ້ຢືມສິນມາຜ່າຕັດເພິ່ນຢູ່. ຄືວ່າເປັນກໍຈະແບບເປັນທັງເອື້ອຍທັງນ້ອງ ຊ່າງເປັນແທ້ເນາະ. ເອົາ ສູ້ໆເດີສາເດີນ້ອງເດີ. ໂດຍ ຫາພັກຜ່ອນ ມື້ອື່ນເຈີກັນ. ໂດຍ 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 ເດິກແລ້ວ. ໂອ້ຍ ບັກຫຼ້າເອີຍເນາະ. ຫາຍໄປ ເຮັດຈັ່ງໃດ ຊິໄດ້ນອນຢູ່ບໍ່ລະມື້ນີ້? ເອົາ ເປີດພັດລົມໃສ່. ໄປ ພີ່ນ້ອງເອີຍ ບ່າວຕຽງກະຂໍຕົວພັກຜ່ອນ ໄປຫຼັບໄປນອນກ່ອນ. ດຽວມື້ອື່ນຕື່ນມາເຈີກັນ ພາເພິ່ນໄປແຕ່ເຊົ້າແຕ່ຊຽວ ພີ່ນ້ອງເອີຍເນາະ. ກະເປັນຫ່ວງຢູ່ ເພາະວ່າທາງເພິ່ນກໍຢ້ານເປັນແຜຕິດເຊື້ອວ່າຊັ້ນ ພີ່ນ້ອງເອີຍ. ແນວໃດກໍຈັ່ງວ່າກັນເນາະ. ເອົາ ຂໍໂຕກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ບັດນີ້ເດີ ພັກຜ່ອນ ມື້ອື່ນເຈີກັນ. ຮອດນະຄອນຫຼວງແລ້ວ ຢ່າງປອດໄພແລ້ວ ພີ່ນ້ອງເອີຍ. ດຽວບ່າວຕຽງຊິມາອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມນຳກັນມື້ອື່ນວ່າເປັນແນວໃດເນາະ ພີ່ນ້ອງເນາະ. ສຳລັບວັນນີ້ຂໍໂຕໄປພັກຜ່ອນກ່ອນເນາະ. ສຳບາຍດີເດີ ພີ່ນ້ອງເດີ.